ຢາຊິເບື່ອ. ສະບາຍດີເນາະ, ມື້ນີ້ເຮົາຊິມາຊົງສັນນ້ຳໃຫ້ເນາະ. ຈຸດປະສົງຊົງສັນນ້ຳເພື່ອທົດແທນນ້ຳ ແລະ ສານອາຫານໃຫ້ຄົນເຈັບບໍ່ສາມາດກິນອາຫານທາງປາກໄດ້ ເພື່ອຮັກສາຄວາມສົມບູນ ຮັກສາສົມບູນ ແລະ ໃນຮ່າງກາຍເນາະ. ຊື່ຄົນເຈັບນີ້ມີຊື່ວ່ານາງສຸພາພອນເນາະ. ເຮົາຊິມາໃສ່ນ້ຳ. ສຳລີແຫ້ງ. ສຳລີປຽກເນາະ. ເຈັບນີ້ມີໄຂ້ໜ້ອຍໜຶ່ງ. ຖ້າເປັນຫຍັງແບບອາການມີໄຂ້ຂຶ້ນແຮງ ໃຫ້ຍາດຍ່າງໄປຫາແພດຫາໝໍຢູ່ເຄົາເຕີເນາະ.